ສະບາຍດີພີ່ນ້ອງ FC ມື້ນີ້ຊ່າງວິຈິດໄດ້ພາພີ່ນ້ອງມາເບິ່ງບຸນຕັກບາດທີ່ວັດອາຈານບົວວັນ ເມືອງອີສບິໂທ ລັດມິນິໂຊຕາ. ການຕັກບາດມື້ນີ້ແມ່ນເພິ່ນເຮັດບຸນຕັກບາດຫາຜູ້ທີ່ມີພະຄຸນ. ມື້ນີ້ March 16 2025. ມາອີກແລ້ວ ທ່ານອອກ ທ່ານສົມສະໜິດ ຈີລະວັນ ໂມທະນາ. ກໍໄດ້ມີພີ່ນ້ອງຊາວລາວເຮົາສ່ວນໜຶ່ງໄດ້ນຳເອົາຂະໜົມເຂົ້າຕົ້ມມາຂາຍ 100 ດອນລາ ບຸນຄຳບຸນຊູ. ອ້າວ ຂໍຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ. ຫາເງິນກໍໃຫ້ໄດ້ເງິນ ຈັ່ງໃດ ຫາທອງກໍໃຫ້ໄດ້ທອງ. ເດີ ມື້ນີ້ມີແຕ່ມີຜ້າ ຄຳປີ ບໍ່ແມ່ນ ແມ່ມາລີ ຫຼືແມ່ນາງຄວັນເຈົ້າ ໂມທະນາ ໄດ້ເຫຼືອວັດ 100 ດອນລາ ເອົາໃຫ້ລ່ຳໃຫ້ລວຍ ໄດ້ເງິນໄປເຮັດການ ໄດ້ເງິນ ອຸ່ນໄໝລະ? ໄດ້ຄັບ ນ້ອຍອຸ່ນອັນນີ້ກ່ອນນະ ເພິ່ນຈຳນຳຢູ່ນີ້ ບໍ່ ເພິ່ນອຸ່ນບໍ່ໄດ້ຊິບໍ່ ລອງບີບເບິ່ງດູລະ. ໄດ້ບໍ່? ຄັນບໍ່ໄດ້ຊິໄປເອົາໝໍ້ໃໝ່. ໄດ້ຢູ່ ໄດ້ຢູ່ ໄດ້ຢູ່. ຄັນບໍ່ໄດ້ຊິໄປເອົາໝໍ້ໃໝ່ມາອຸ່ນ. ໄດ້ແລ້ວ ໄດ້ແລ້ວ ມັນຂຶ້ນແລ້ວ. ຕຳໝາກຫຸ່ງເນາະ ຕຳໝາກຫຸ່ງ. ຢ່າລືມຄົນໃຫ້ລາວເດີລະ ແມ່ມາຊີມໝາກຫຸ່ງເຮົາແດ່ ປາກເຮົາມັນ ໂອ້ຍ ເຮົາເປັນຫວັດຢູ່. ຜູ້ທີ່ລ່ວງລັບໄປກໍໄປບູຊາເອົາໄດ້ເດີທຸກຄົນ. ຖວາຍຜ້າໄຕຈີວອນ ເມື່ອແນວເຮັດບຸນຫາຜູ້ມີພະຄຸນເນາະ ໝາຍມີທ່ານ ທອງຄຳ ແກ້ວຫານາມ ກໍທ່ານມະຫາງອນ ດຳລົງບຸນ ແລະ ທ່ານບຸນທັນບອກ. ບຸນທັນເພິ່ນວ່າ ແມ່ອອກ ບຸນປີໃໝ່ເຮົານີ້ຕົກພະຊາຍຢູ່ບໍ່? ຕົກ ຂໍແຜ່ແດ່ເດີ ຄ່າດິນຊາຍ ຜູ້ຫ້າຜູ້ 10 ມັນບໍ່ມີດິນຊາຍເດ້. ລົດໜຶ່ງ 500 ພຸ້ນເດ້ ດິນຊາຍແພງໆ. ຂໍແຜ່ດິນຊາຍແດ່ເດີ ລວມກັນຜູ້ຫ້າຜູ້ 10 ຜູ້ 20 ກໍໄດ້ເນາະ ຫ້າ ຈັກລົດສອງລົດ. You don't try to hold on to dirt, you don't try to hold on to it. It gets wet. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພິທີທາງສາສະໜາໄດ້ເລີ່ມຂຶ້ນແລ້ວພີ່ນ້ອງ ໃນງານບຸນຕັກບາດທີ່ວັດອາຈານບົວວັນ ອີສບິໂທ ລັດມິນນີໂຊຕາ. ການຕັກບາດ ທຳບຸນຕັກບາດມື້ນີ້ແມ່ນເພື່ອອຸທິດບຸນກຸສົນໄປເຖິງທ່ານຜູ້ທີ່ມີອຸປະຖຳ. ຄາຕິສັນຕາ ສັນຕິເກຍັງ ມຸນິວັດຈະນັງ ສາທາໂວ ເມ ສຸນັນຕຸ ທຳມັດສະວະນະກາໂລ ຍະມາທັນຕາ ທຳມັດສະວະນະກາໂລ ຍະມາ ມື້ນີ້ March 16 2025 ຍະມາທັນຕາ ສາທຸ. ຕີຄ້ອງເດີ. ທຳບຸນຕັກບາດຫາທ່ານຜູ້ທີ່ມີ ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ຕັງ ສັງຂັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຂັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຂັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຂັງ ສະລະນັງ ຄັດສາມິ. ພິທີຕັກບາດຈະໄດ້ເລີ່ມຂຶ້ນແລ້ວພີ່ນ້ອງ ໃນງານບຸນຕັກບາດທີ່ວັດອາຈານບົວວັນ ອີສບິໂທ ລັດມິນນີໂຊຕາ. ໃນງານບຸນຕັກບາດຫາດວງວິນຍານຂອງທ່ານຜູ້ທີ່ມີພະຄຸນ. ພີ່ນ້ອງຊາວລາວທີ່ມາຕັກບາດມື້ນີ້ ຮູ້ສຶກວ່າມີຈຳນວນພໍສົມຄວນພີ່ນ້ອງ. ຢູ່ໃນວັນບຸນປີໃໝ່ ວັນທີ 27 ເອໂປຣ 2025 ອາດຈະມີພິທີທາງສາສະໜາຢູ່ທີ່ວັດແຫ່ງນີ້ ອາດຈະມີການຕົບພະທາຍເຖິງ ໄດ້ມີອອກຕົນຍາດໂຍມ ກໍໄດ້ມາຊ່ວຍກັນສົມທົບທຶນຊື້ດິນຊາຍເນາະ ໄດ້ປະມານສອງລົດ. ສະນັ້ນໃນວັນທີ 27 ເດືອນເອໂປຣ 2025 ຂໍຮຽກຮ້ອງເຊີນຊວນພີ່ນ້ອງຊາວລາວເຮົາ ໃຫ້ມາຕັກບາດໃນວັນບຸນປີໃໝ່ທີ່ວັດອາຈານບົວວັນ ອິດສະປິໂທແຫ່ງນີ້ ຊິມີການຕົບພະທາຍ. ສ່ວນວັນທີ 19 ເອໂປຣ ຈະມີງານລາຕີສະໂມສອນທີ່ບົວສະຫວັນ ຕ້ອນຮັບບຸນປີໃໝ່ລາວຂອງວັດອິດສະປິໂທແຫ່ງນີ້. ການເຂົ້າໄປໃນງານລາຕີສະໂມສອນ ປີໜຶ່ງຜູ້ໜຶ່ງ 30 ໂດລາ. ໂຕະ VIP 300 ໂດລາ. ໂຕະ VIP ນີ້ບໍ່ມີກຳນົດ ບໍ່ມີຈຳນວນຈຳກັດ ພີ່ນ້ອງ FC. ຕຽມວັນເວລາໄປມ່ວນຊື່ນຕ້ອນຮັບປີໃໝ່ລາວ ໃນວັນທີ 19 ທີ່ບົວສະຫວັນເດີພີ່ນ້ອງເຮົາເດີ ຢູ່ໃນລັດມິນນິໂຊຕາ. ພິທີຕັກບາດມື້ນີ້ກໍໄດ້ສິ້ນສຸດລົງແລ້ວ ພີ່ນ້ອງ FC. ປະຍັງ ອະປະຕິກະສັນຍານາຍັງ ມັນຍັດສະ ທຸກຂະມິດສະຍາ ມັດຕະຍັດຖານິຍັງ ພຸດທັງ ອາຍຸສາ ເອກະພຸດທັງ ອະນຸລັກເຂ ເອວັມປິ ສັບພະພູເຕສຸ ສຳພະວະຕິ ອະປະລິວານັງ ເອຕັນຈະ ສັບພະໂລກັສສະ ນິມມານະ ສຳພະວະຕິ ອະປະລິວານັງ ອຸດານະໂຕຈະ ທິລິນັນຈະ ອະສຳປະທັງ ອະເວລັງ ອະສຳປະຕັງ ຕິດສັນຈະລັງ ນິສິນໂນວາ ສະຍາໂນວາ ຍາວະຕັດສະ ວິກັດຕະວິໂຕ ເອຕັງ ສະຕິ ອະທິຕະຍາ ພົມມະເມຕັງ ວິຫາລັງ ອິດັງ ມະຫູຕະຕິນຈະ ອະນຸປະກຳມະ ເສນາ ວັດຕະສະເນນະ ສຳປັນໂນ ກາເມສຸ ວິນະຍະເຂດຕັງ ນະຫິ ສັດຕຸ ປະພະວະ ສະຍັງ ອຸນາເລຕິ ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ຕິນນະລັດຕະນັງ ອານຸພາເວນະ ຈະຕຸລາສິຕິສະຫັດສະທຳມະຂັນທານຸພາເວນະ ປິຕະກັດຕະຍານຸພາເວນະ ຊິນະສາວະການຸພາເວນະ ສັບເພເຕໂລກາ ສັບເພເຕພະຍາ ສັບເພເຕອັນຕະລາຍາ ສັບເພເຕອຸປັດທະວາ ສັບ ສາທຸ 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 ອະນຸໂມທານາ ໄດ້ແລ້ວ ປ່ອຍເລີຍລູກ. ນີ້ພີ່ນ້ອງເຮົາ ພີ່ນ້ອງເຮົາສ່ວນໜຶ່ງກໍໄດ້ມາຂາຍຂະໜົມເຂົ້າຕົ້ມ ຢູ່ໃນງານວັດຕັກບາດມື້ນີ້ ຂາຍຢູ່ໃນພີ່ນ້ອງ ເພາະວ່າອອກຢູ່ນອກມັນເຢັນຫຼາຍ ອອກໄປຂາຍບໍ່ໄດ້. ອັນນີ້ສົ້ມຊີ້ນບໍ່ນີ້? ສົ້ມໝູ ສົ້ມໝູເນາະ ໂດຍ ສົ້ມໝູ ໂອ້ ນີ້ສົ້ມໝູ ນີ້ເຂົ້າໂຄບ ນີ້ຫໍ່ໜຶ່ງ 5 ໂດລາ ອັນນີ້ກໍຫໍ່ໜຶ່ງ 5 ໂດລາບໍ່ນີ້? ໂຕນີ້ 5 ໂດລາຄືກັນບໍ່? ໂດຍ ອັນນີ້ 5 ເນາະ ອັນນີ້ກໍ 5 ອັນນີ້ 5 ຄືກັນ ຄັນເຂົ້າຕົ້ມກໍມີເຂົ້າໂຄບ ໂອ້ ຫໍ່ລະ 5 ໂດລາ. ເອົາຫໍ່ໃຫຍ່ໆນີ້ເດ້ ເອີ ຫໍ່ໃຫຍ່ ມັນຈະໄດ້ຫຼາຍ. ເອົາ ລຸງເອົາຫໍ່ໜຶ່ງ ລຸງເອົາໜຶ່ງ ອັນນີ້ 5 ໂດລາ ເຂົ້າໂຄບ 5 ໂດລາ. ໂອ້ຍ ຊິເອົາເຂົ້າໂຄບສອງອັນຊະ 10 ໂດລາເນາະ. ສົ້ມໝູ ປ້າ ສົ້ມໝູແມ່ນ. ໂອ້ ໂຕໃດ ໂຕນີ້ບໍ່ເຜັດຕິ? ເອີ ເອົາໜຶ່ງ ບໍ່ເຜັດ ເອົາໜຶ່ງ. ກິນເຜັດບໍ່ໄດ້. ເອີ ບໍ່ ໂອ້ ເຜັດບໍ່ໄດ້. ປ້ານີ້ຂອງເຈົ້າຄືກັນຫວາ? ໂອ້ ຫໍ່ເທົ່າໃດນີ້? So 10 10 ອັນນີ້ເທົ່າໃດ? ໂອ້ 20 and then yours is 5 ໂຕນີ້ and then mine is 10. ອັນນີ້ອັນລະ 10 ເນາະ. ເປັນ 25. ເປັນເທົ່າໃດລະນາງ? ຮອດ 20 ແລ້ວເດ້. 20 ດອນແລ້ວເນາະ. ໂດຍ 20 ດອນແລ້ວ ໄດ້ເງິນ ເອົາໂຕນີ້ອີກອັນນະ. ອັນໜຶ່ງ 5 ດອນ ເອົາມາ 5 ດອນ. ອັນນີ້ຂອງຂ້ອຍ ເອົາມາຂອງເຈົ້າ 20. ໂອ້ ປາແບດຂາວເນາະ 20 ດອນ. ອ່ະ ເອົາໂຕນີ້ຕື່ມອີກອັນໜຶ່ງຊະ ເອົາໂຕນີ້ຕື່ມອີກ. ມີເຂົ້າຕົ້ມເຂົ້າໜົມ. ລຸງເອົາປາບໍ່? ປາຖົງເທົ່າໃດ? ຖົງລະ 10 ຕິ? ຖົງລະ 10 ບໍ່ປາ? ຖົງລະ 10 ເທົ່າໃດລະ? ຖົງລຸງ 25 ດອນບໍ່? ເອີ ພໍດີເອົາໄປ. ຈ່າຍນຳຫຼານເລີຍຕິປາຫັ້ນ? ຈ່າຍນຳດຽວກັນເລີຍບໍ່? ເອີ ເອົາໜຶ່ງ ປາແບສນ້ອຍ. ໂອ້ ປາແບສນ້ອຍຫວາ? ເອີ ນີ້ຖົງໜຶ່ງ ຖົງໜຶ່ງ 10 ໂດລາ ພີ່ນ້ອງ FC ຖົງໜຶ່ງ 10 ໂດລາ. ເອົາບໍ່ ນັກສອນ? ບໍ່ຫວາ? ຖົງໜຶ່ງ 10 ໂດລາ ປາແບສນ້ອຍ ເອົາໄປປີ້ງ ແລ້ວກໍຕຳໝາກຫຸ່ງ ຕຳໝາກຖົ່ວກໍໄດ້ເນາະ ສົ້ມຜັກກໍໄດ້. ເອົາ ຫຼານ ເອົາ ລຸງເອົາຖົງໜຶ່ງ. ລະອັນເທົ່າໃດ? ອັນລະຫ້າ ມັນຫຼາຍ ຈະເອົາເງິນທິບໃຫ້ ວິນາສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິ ພິທີຢາດນ້ຳຈະໄດ້ເລີ່ມຂຶ້ນແລ້ວພີ່ນ້ອງ. ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພາກັນຢາດນ້ຳເດີ ບັດນີ້ເດີ. ສຸປະຕິດຖິຕາ ທີຄະຣັດຕັງ ຫິຕາຍະ ສັດທານະ ໂສ ອຸປະກັບປະຕິ ໂສ ຍະຕິ ທຳໂມ ຈະ ອະຍັງ ນິທັດສິໂຕ ເປຕານັງ ປູຈາ ຈະ ກະຕາ ອຸລາລາ ປະລັນຈະ ພິກຂູນາມານຸປາທິນນັງ ຕຸມເມຫິ ປຸນຍັງ ປະສຸຕັງ ປະກັນຕິ ສັບເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອັບພະຍາປາສາ ໂຫນຕຸ ສັບເພ ສັດຕາ ອະນີກາ ໂຫນຕຸ ສັບເພ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ. ທິຍາ ມູເລ ສັກຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະໂສ ຊະຍະມັງຄະເລ ອະປະລາຊິຕາ ປະລັງເກ ສິເສ ປະທະວິ ໂປກຂາ ອະພິເສເກ ສັບພະພຸດທານັງ ອາຄັບປະໂຕ ປະໂມທັນຕິ ສຸນະຄະຕັງ ສຸມັງຄະລັງ ສຸປາປະສັງ ສຸໂຫນ ໂຫນໂຕ ຈະ ສຸຍິດທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕັນເທ ປະທັກຂິເນ. ເອຕັງ ວະລັງ. ອັນນີ້ແມ່ໃດເນາະ ມາຊ່ອຍມອບນະ 100 ແມ່ໃດເດີ 100 ເປັນໂຊກລາບ ເປັນບຸນ ເປັນເສດຖາເດີ. ບໍ່ມາແຕ່ມິນິໂຊຕານີ້ນະ ໄປແຕ່ວັນອື່ນເນາະ. ຫຼັງຈາກທຳບຸນຕັກບາດ ຢາດນ້ຳເສັດສິ້ນແລ້ວ, ທາງພີ່ນ້ອງຊາວລາວເຮົາທີ່ມາເຮັດບຸນມື້ນີ້ ກໍພາກັນຮັບປະທານອາຫານສາມັກຄີ ແລະ ບາງພາກສ່ວນກໍເອົາເຄື່ອງໄສຍະທານຕ່າງໆເນາະ ຕິດໄມ້ຕິດມືເມືອເຮືອນ. ຕອນອາຫານກໍຕາມສະບາຍເດີ ໃຜມັນເດີ. ມື້ນີ້ເຮັດບຸນຫາເພື່ອນ ບ້ານອາຈານ. ອາຫານການກິນນີ້ມີຫຼາຍຊະນິດ ພີ່ນ້ອງ FC ຫຼາຍ ແລ້ວກໍຫຼາຍ ຫຼາຍແນວ ມີຂອງຫວານ ມີເຂົ້າຕົ້ມ ມີໝາກໄມ້. ຖ່າຍຮູບກ່ອນ ແລ້ວຈຶ່ງຄ່ອຍກິນຫຼັງເຂົາໄປລົງເນາະ. ຈ່າຍເລື້ອຍ ມັນຈະມາຫາ ຈ່າຍແລ້ວມັນມາຫາເອງ ເງິນເດືອນມັນມາຫາ. ໝົດໄວແທ້. ໂອ້ຍ ໄດ້ແລ້ວ ໄດ້ແລ້ວ. ເພິ່ນວ່າທານ ຄ່ອຍທານ ເພິ່ນມາຫາເອງ. ນີ້ລະພີ່ນ້ອງ FC ຄວາມສຸກຂອງພີ່ນ້ອງຊາວລາວເຮົາ ຊາວພຸດເຮົາ ມາພົບໜ້າພົບຕາກັນ ກັນໃນວັນແບບນີ້ແຫຼະ. ຊ່າງວິຈິດກໍມາເຫັນໝູ່ຄູ່ ຄົນຮູ້ຈັກຮັກແພງກັນ ບໍ່ເຫັນກັນມາ 6 ປີ 7 ປີ 10 ປີແລ້ວກໍມີ ມາຕັກບາດຢາດນ້ຳມື້ນີ້ກໍໄດ້ພົບພໍ້ຫຼາຍຜູ້ຫຼາຍຄົນ. ໂອ້ຍ ມ່ວນພີ່ນ້ອງ ມ່ວນໃນຈິດໃຈ ທັກທາຍຖາມຂ່າວ ຖາມຂ່າວກັນ ຢູ່ດີມີແຮງ. ຢ່າລືມເດີພີ່ນ້ອງເດີ ເດືອນເອໂປຣ ວັນທີ 19 ຊິມີງານລາຕີສະໂມສອນຂອງວັດອາຈານບົວວັນ ຢູ່ທີ່ບົວສະຫວັນ ວັນທີ 19 ຊິມີອັນນ່າ ການຟ້ອນລຳວົງມ່ວນຊື່ນຕ່າງໆ ແຕ່ວ່າເລື່ອງການແຫ່ນາງສັງຂານຫັ້ນຊິບໍ່ມີພີ່ນ້ອງ FC. ປີ້ເຂົ້າໄປໃນງານບຸນຫັ້ນ ຜູ້ໜຶ່ງ 30 ໂດລາ ຖ້າຈະຈອງເປັນໂຕະ ໂຕະໜຶ່ງ 300 ໂດລາ. VIP table ຫັ້ນບໍ່ໄດ້ຈຳກັດຈຳນວນເດີ ມີຫຼາຍເພິ່ນກະຫຼາຍ. ສ່ວນວັນທີ 27 ເອໂປຣ 2025 ຊິມີພິທີທາງສາສະໜາທີ່ວັດອາຈານບົວວັນແຫ່ງນີ້ ຊິມີການຕົບປະທາຍ ແລ້ວກໍຊິມີແຫ່ຕົ້ນກາລະພຶກໃນວັນທີ 27. ຢ່າລືມມາຮ່ວມງານນຳກັນເດີພີ່ນ້ອງເດີ ໃນງານສະເຫຼີມສະຫຼອງປີໃໝ່ລາວ. ຂໍໃຫ້ພີ່ນ້ອງທຸກໆຄົນຈົ່ງໂຊກດີ.